ທຸກຄົນ ໃນທີ່ສຸດກະໄດ້ມາແລ້ວ. ເບິ່ງສະພາບ ກວ່າຈະມາຮອດເຮົາ ທຸກຄົນ ທາຍທີ່ນີ້ ເປັນໃບພິນຢູທູບເນາະ ພໍ່ແມ່ພີ່ນ້ອງ. ເຮັດມາ 2 ປີເພິ່ງໄດ້. ເບິ່ງກວ່າຈະມາຮອດເຮົາ ຄືຄົ້ນຫາຫຼາຍເຕີບເນາະ ກວ່າຈະພໍ້ເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເດີເນາະ ສະຫວັດດີເບິດທຸກຄົນ ບໍ່ວ່າຈະເປັນທາງໃນ ແລະກະຕ່າງປະເທດເນາະ. ມື້ນີ້ສາວສີກະມີຂ່າວດີເນາະພໍ່ແມ່ພີ່ນ້ອງ ເວັ້ນວັກໄວ້ກ່ອນເນາະ ຂ່າວດາໝອກດາມ່າອີ່ຫຍັງຕ່າງໆ. ມື້ນີ້ກະນີ້ເລີຍເນາະພໍ່ແມ່ພີ່ນ້ອງ ເບິ່ງສະພາບຍັບເຍິນແຮງພໍ່ແມ່ພີ່ນ້ອງເນາະ ກວ່າຈະມາຮອດສາວສີເນາະ. ອັນນີ້ສາວສີກໍຈະມາເລົ່າສູ່ຟັງເນາະທຸກຄົນເນາະ ກວ່າຈະໄດ້ໃບພິນນີ້ມາເນາະ ໃບພິນຂອງຢູທູບຫັ້ນນະ. ກ່ອນອື່ນກະສາວສີກະຂໍຂອບບຸນຂອບຄຸນເນາະ FC ເນາະ ພໍ່ແມ່ພີ່ນ້ອງທັງຫຼາຍທີ່ແບບເປັນກຳລັງໃຈໃຫ້ສາວສີເນາະ ທັງກົດຕິດຕາມ ກົດໄລ້ ກົດແຊ ແລ້ວກະຄອຍແບບເປັນກຳລັງໃຈໃຫ້ເຮັດຄລິບທຸກໆຄລິບເນາະ. ບໍ່ວ່າຈະເປັນ ສາວສີກະບໍ່ໄດ້ຄ່ອຍອອກໄປທາງໃດດອກ ແຕ່ເປັນຄລິບບ້ານໆ ຫຼືວ່ານຳສະເໜີເລື່ອງລາວອີ່ຫຍັງຕ່າງໆເນາະ ທີ່ສາວສີແບບມາເລົ່າສູ່ພໍ່ແມ່ພີ່ນ້ອງໄດ້ຟັງເນາະ. ອັນນີ້ເນາະ ກະເປັນໃບພິນຂອງຢູທູບ ອັນນີ້ຕັ້ງແຕ່ສາວສີຢູ່ຝັ່ງໄທເນາະ ທີ່ມັນອອກມາ ທີ່ເຂົາເຈົ້າອອກມາໃຫ້ ແຕ່ວ່າຍັງຢູ່ໃນອ້າຍອີກອັນໜຶ່ງເນາະ ທີ່ແບບເພິ່ນດູແລຊ່ອງໃຫ້ຢູ່ຫັ້ນນະ. ຄືຕອນມາແລ້ວກະຕິດຕໍ່ເພິ່ນໄປເນາະ ວ່າຢາກໄດ້ອັນນີ້ແຫຼະ ແຕ່ວ່າແບບເພິ່ນກະເຮັດ ເພິ່ນກະຖືໃຫ້ຫຼາຍຄົນເນາະ ແລ້ວບັດນີ້ຫາ ມັນກະເລີຍແບບ ມັນຕົກຫຼົ່ນເນຍ ໜ້າຈະຢູ່ບ່ອນໃດບ່ອນໜຶ່ງເນາະ ແບບມັນຫຼາຍແຮງ. ເບິ່ງ ອັນນີ້ກວ່າຈະມາຮອດເຮົາ ກວ່າຈະມາຮອດສາວສີເນາະ ເບິ່ງ ແຕ່ກະຍັງດີເນາະ ທີ່ກະຍັງຫາເຈີຢູ່ ເບິ່ງທຸກຄົນ ຍັບເຍິນກະບໍ່ເປັນຫຍັງເນາະ. ພໍອ່ານອອກກ່ອນ ສາວສີກະຍັງບໍ່ເຄີຍເຫັນໜ້າຕາຈັກເທື່ອເນາະ ແຕ່ວ່າເປັນອີກໜຶ່ງຢ່າງທີ່ມັນກະພູມໃຈຢູ່ເນາະທຸກຄົນເນາະ ທີ່ແບບວ່າສາວສີກະດີໃຈເນາະ ແຕ່ວ່າເຫັນຕັ້ງແຕ່ຢູ່ຝັ່ງໄທພຸ້ນແຫຼະ ແຕ່ກະຍັງບໍ່ໄດ້ເຫັນເປັນໃບແນວນີ້ ຍັງບໍ່ໄດ້ຈັບຈັກເທື່ອເນາະ. ຕອນຢູ່ຝັ່ງໄທກະຕອນສາວສີທຳງານຢູ່ເນາະ ຢູ່ໃນຮ້ານອາຫານເນາະທຸກຄົນເນາະ ຄົນທີ່ຕິດຕາມສາວສີກະໜ້າຈະຮູ້ເນາະ ສາວສີກະໄດ້ມາແຕ່ພຸ້ນ ກວ່າຈະໄດ້ອັນນີ້ ດຽວສາວສີກະຈະມາເປີດເບິ່ງເນາະ ພໍ່ແມ່ພີ່ນ້ອງເນາະ ວ່າມັນເປັນຈັ່ງໃດເບິ່ງ. ມັນກະຖືກນ້ຳ ແລ້ວກະມັນກະເປື່ອຍ ມັນກະແຫວ່ງຂ້າງໆເນາະ ພໍ່ແມ່ພີ່ນ້ອງເນາະ. ເບິ່ງ ສາວສີຈະມາເປີດເບິ່ງ. ໂອ້ໂຫ ໂອ້ໂຫ ທີ່ຈິງມັນກະໄດ້ເປັນປີກວ່າແລ້ວ ແຕ່ວ່າຕອນນັ້ນສາວສີຢູ່ຝັ່ງໄທຫັ້ນນະ ກະເລີຍແບບໃຫ້ເພິ່ນເກັບໄວ້ໃຫ້ກ່ອນເນາະ ກະຍັງແບບບໍ່ໄດ້ມາເປີດເບິ່ງຈັກເທື່ອ. ອັນນີ້ກະຫາກໍເອົາມາຮອດໃໝ່ໆ ແຕ່ມັນບໍ່ໃໝ່ເນາະ ພໍ່ແມ່ພີ່ນ້ອງ. ຄ່ອຍແກະ ເພາະວ່າມັນຍັບເຍິນແລ້ວແຫຼະ ພໍ່ແມ່ພີ່ນ້ອງ. ຕອນແລກກະລຸ້ນເນາະ ເພາະວ່າອ້າຍເພິ່ນບອກວ່າມັນຫາບໍ່ເຫັນເນາະ ແບບມັນຫຼາຍຄົນຫັ້ນນະ ກະລໍຖ້າເນາະ. ອັນນີ້ ອີ ທຸກຄົນ ມັນໜ້າຕາມັນເປັນຈັ່ງໃດເນາະ ສາວສີກະເຄີຍເຫັນຄັ້ງແລກ. ໂອ້ ທຸກຄົນ ໃບພິນອັນນີ້ຫາ ມັນຈະມີລະຫັດເນາະ ນີ້ເນາະ ມັນຈະມີລະຫັດໃຫຍ່ໆແບບນີ້ເລີຍ ລະຫັດທີ່ເຂົາຮ້ອງວ່າລະຫັດກົດເງິນຫັ້ນນະ ພໍ່ແມ່ພີ່ນ້ອງ. ອັນນີ້ສາວສີກະເຮັດຢູທູບມາກະ 2 ປີແລ້ວແຫຼະເນາະ ພໍ່ແມ່ພີ່ນ້ອງ. ແຕ່ວ່າຕອນຢູ່ຝັ່ງໄທນະກະ ສາວສີກະຖ່າຍ ກະຖ່າຍທຳມະດາເນາະ ແບບອັນນີ້ຫັ້ນນະ ຈະເປັນໜ້າຕາແບບນີ້ເລີຍ ຂ້າງໃນ ປຶບໆ ກະມາປະມານນີ້. ມັນກະຈະມີບອກລາຍລະອຽດອີ່ຫຍັງປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ໄດ້ມາແລ້ວກະ ດີໃຈເນາະ. ບາງຄົນວ່າ ມັນມີອີ່ຫຍັງເຈົ້າຄືຢາກໄດ້? ໂອ້ ອັນນີ້ມັນກໍເປັນອີກໜຶ່ງຢ່າງເນາະທຸກຄົນເນາະ ທີ່ແບບວ່າໃຜເຮັດຢູທູບກໍຕ້ອງມີແບບໃບພິນອັນນີ້ຫັ້ນນະທຸກຄົນເນາະ. ເນີ້ຍ ກວ່າຈະມາຮອດສາວສີເນາະ ໃບພິນ ແຕ່ວ່າຈັກຍາມໃດເນາະ ຈະໄດ້ອັນໂລ່ເງິນໂລ່ທອງຄືເພິ່ນເນາະ ພໍ່ແມ່ພີ່ນ້ອງ. ຄືຈະແມ່ນ ໂອ້ ເບິ່ງແລ້ວກໍຍັງອີກຍາວໄກເນາະ ກວ່າຈະມາໄດ້ມາເປີດແບບນັ້ນຄືເຂົາເຈົ້າເນາະ ກໍຄືຈະຍັງດົນຢູ່. ແຕ່ວ່າສາວສີກໍບໍ່ໄດ້ທໍ້ຖອຍເນາະ ກໍເຮັດຕໍ່ໆໄປນະ ເນາະ ສູ້ຕໍ່ໄປວ່າແລ້ວກະ ເພາະວ່າ FC ຫຼາຍຄົນເນາະ ກໍຍັງມີ FC ຫຼາຍຄົນທີ່ແບບວ່າຍັງເປັນກຳລັງໃຈ ຄອຍສົ່ງກຳລັງໃຈໃຫ້ສາວສີ ສາວສີກໍຍັງມີແຮງເນາະ ມີແຮງສູ້ຕໍ່ໄປຄືເກົ່າ ບໍ່ໄດ້ທໍ້ຖອຍເນາະ. ເຖິງແມ່ນວ່າບາງຄັ້ງ ເຖິງແມ່ນວ່າວິວອາດຈະບໍ່ດີໜ້ອຍ ແຕ່ກໍບໍ່ເຄີຍແບບທໍ້ຖອຍເນາະ ເຮົາກໍເຮັດລົງຕະຫຼອດຈັ່ງຊີ້ນະເນາະ. ໄປ ອັນນີ້ກໍເປັນອີກໜຶ່ງກຳລັງໃຈເນາະ ທີ່ແບບພູມໃຈແຮງເນາະ ໄດ້ມາແລ້ວ. ໂອ້ ກວ່າຈະໄດ້ມານີ້ກະຄືບິນອັນນີ້ອອກມາແລ້ວກະ ມັນກະບໍ່ແມ່ນເລື່ອງງ່າຍເນາະ ກວ່າຈະໄດ້ມາ ພໍໄດ້ມາແລ້ວກະກວ່າຈະຫາເຈີ ກວ່າຈະມາກະບໍ່ແມ່ນເລື່ອງງ່າຍເນາະ ຈົນແບບ ຈົນແຫວ່ງເນາະ ຈັກຊ່ຳໃດເບິ່ງພໍ່ແມ່ພີ່ນ້ອງ ສະພາບມັນກະເນາະ ຕາມທີ່ເຫັນເລີຍ ບໍ່ຮູ້ວ່າມັນໄປຕົກຫຼົ່ນເສຍຫາຍຢູ່ໃສກະບໍ່ຮູ້ຫັ້ນນະ ຕອນແລກຫັ້ນນະ ເພາະວ່າມັນກະຫຼາຍຄົນເນາະ ພໍ່ແມ່ພີ່ນ້ອງ ເຂົາເຈົ້າເກັບໄວ້ ກໍເປັນສະພາບນີ້ ເຫັນຂອງເຂົາເຈົ້ານະ ເຫັນຂອງເຂົາເຈົ້າກໍອາດຈະໃໝ່ໆເນາະ ແບບ ອັນ ຈັ່ງໃດລະ ໄດ້ມາໃໝ່ໆ ອາດຈະໃໝ່ ເບິ່ງອັນນີ້ ກໍຖືວ່າອັນນັ້ນແລ້ວເນາະ ນີ້ເລີຍ. ໄປ ອັນນີ້ກໍພໍ່ແມ່ພີ່ນ້ອງ ນັ່ງຢູ່ໃນຫ້ອງເນາະ ມື້ນີ້ກໍບໍ່ໄດ້ອັນນັ້ນ ຄ້າຍຄ່ຳລົງແລງລະ. ໄປ ພໍ່ແມ່ພີ່ນ້ອງ ສາວສີກໍຈະໄປຫາອັນເກືອເປັດເກືອໄກ່ກ່ອນເນາະ ພໍ່ແມ່ພີ່ນ້ອງ ຄ່ຳແລ້ວ ຄ້າຍຄ່ຳລົງແລງ ບັນຍາກາດກະອົບອ້າວແຮງເນາະ. ໄປ ສຳລັບຄລິບນີ້ກະ ສາວສີກະຂໍຂອບບຸນຂອບຄຸນ FC ອີກເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງທີ່ຕິດຕາມເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ ກົດໄລກົດແຊໃຫ້ສາວສີຕະຫຼອດ ແລ້ວກໍຮັບຊົມຄລິບບໍ່ຂ້າມໂຄສະນາເນາະ. ກະຈັກສາວສີຈະວ່າຈັ່ງໃດ ນອກຈາກຂອບຄຸນເນາະ ຂອບຄຸນທີ່ແບບນີ້ ຕິດຕາມສາວສີນີ້ແຫຼະເນາະ. ໄປ ສຳລັບຄລິບນີ້ສາວສີກະຈະຂໍຕົວລາໄປກ່ອນເນາະທຸກຄົນເນາະ ພົບກັນໃໝ່ໃນຄລິບໜ້າເດີ ໄປເດີ ບາຍບາຍ ສະບາຍດີ.